ສະບາຍດີທ່ານຜູ້ຊົມ, ມື້ນີ້ຊິພາມາຕັ້ງຕິກຕັອກແບບງ່າຍໆ ຜ່ານເຟສບຸກເນາະ. ຈ້ຳເຂົ້າຕິກຕັອກ ແລ້ວກໍລໍຖ້າເນາະ, ຖ້າຕິກຕັອກມັນເປີດຂຶ້ນມາເນາະ. ຫຼັງຈາກນັ້ນ ໂອ້ຍ ເນັດຊ້າເນາະ. ຫຼັງຈາກມັນຂຶ້ນມາແບບນີ້ ແລ້ວກໍກົດໃສ່ຍິນຍອມເລີຍເນາະ, ຍິນຍອມ ແລ້ວອະນຸຍາດ ໝາຍຕິດຊີວິດປະຈຳວັນເນາະ. ຢາກດູເລີຍເນາະ, ໄປເລີຍເນາະ ເນາະ. ຫຼັງຈາກນັ້ນໃຫ້ເຮົາມາລົງທະບຽນເນາະ, ກົດໃສ່ໂປຣໄຟລ໌ນີ້ເນາະ. ເຂົ້າສູ່ລະບົບດ້ວຍເຟສບຸກເລີຍ, ດຳເນີນການດ້ວຍເຟສບຸກນີ້ເນາະ, ຈ້ຳໃສ່ເລີຍເນາະ. ຫຼັງຈາກນັ້ນກໍລໍ. ນີ້ເນາະ, ດຳເນີນຕໍ່ໄປເລີຍ. ໂອເຄ ດຽວລໍຖ້າມັນມາເນາະ. ນີ້ເນາະ ມາແລ້ວໃຫ້ເຮົາໃສ່ວັນທີ ໃຫ້ອາຍຸຮອດ 18 ປີຂຶ້ນໄປເນາະ ຈັ່ງໄດ້ ອາດຈະຮອດສ່ຳນີ້. ຫຼັງຈາກນັ້ນມາ ມັນກໍຊິຖາມຊື່ ແລ້ວກໍດຳເນີນເລີຍ ຖ້າເຮົາບໍ່ປ່ຽນເນາະ. ດຳເນີນຕໍ່ໄປເລີຍ. ກົດດຳເນີນໄປເລີຍເນາະ. ນີ້ເນາະ ພຽງສ່ຳນີ້ເຮົາກໍໄດ້ບັນຊີຕິກຕັອກມາແລ້ວໜຶ່ງອັນເນາະ. ຫຼັງຈາກນັ້ນກໍສາມາດກົດຖືກໃຈໃຫ້ເຂົາເຈົ້າໄດ້ເນາະ ຫຼືວ່າລົງວິດີໂອເຈົ້າຂອງໄດ້ບາດນີ້. ກົດເຂົ້າໄປເນາະ ນີ້ອະນຸຍາດແລ້ວກໍລົງໄດ້ເລີຍເນາະ. ຂອບໃຈຫຼາຍໆເດີທີ່ເບິ່ງຄລິບຈົນຈົບເນາະ.